ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາບຸນປອນ ພົມມະຈັກ ໂຄສົກຈາກທາງໂທລະພາບກອງທັບປະຊາຊົນລາວ, ເຊິ່ງວ່າໃນມື້ນີ້ລົງມາຢູ່ທີ່ວິທະຍາຄານນາຍທະຫານບົກກົມມະດຳ, ເຊິ່ງຂ່າວພາກສະໜາມຂອງເຮົາກໍຈະນຳພາບັນດາທ່ານມາຕິດຕາມຮັບຊົມກ້ອນສວນສະໜາມໃນ 18 ກ້ອນ, ເຊິ່ງໃນນີ້ກໍໄດ້ມາຝຶກຊ້ອມຢູ່ນີ້ຢູ່ສີ່ກ້ອນທົ່ວກອງທັບປະຊາຊົນລາວ ທີ່ພວກເຮົາຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມຢູ່ນຳກັນ. ແລະ ພາບບັນຍາກາດຢູ່ໃນປັດຈຸບັນນີ້ກໍແມ່ນການກະກຽມຝຶກຊ້ອມກ້ອນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ຕອນນີ້ເຂົາເຈົ້າກໍໄດ້ທຸ່ມສະຕິປັນຍາ ແລະ ກໍເຫື່ອແຮງຢ່າງເຕັມຄວາມສາມາດ ເພື່ອເຮັດໃຫ້ພາບບັນຍາກາດອອກມາດີພໍສົມຄວນ ແລະ ເຮັດໃຫ້ຜົນງານໃນມື້ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 2025 ນີ້ ຄົບຮອບ 50 ປີ ເຕັມໄປດ້ວຍບັນຍາກາດທີ່ມີຄວາມໝາຍ, ຄວາມສຳຄັນ ແລະ ເຕັມໄປດ້ວຍຄວາມແຂງແກ່ນຂອງກອງທັບປະຊາຊົນລາວ. ເຊິ່ງພາບບັນຍາກາດຈະເປັນແນວໃດນັ້ນ ເຊີນທ່ານຕິດຕາມຮັບຊົມໄດ້. ເຈົ້າ, ຫຼັງຈາກພວກເຮົາໄດ້ຮັບຄຳສັ່ງຈາກຂັ້ນເທິງ, ພວກເຮົາກໍໄດ້ກະກຽມການຝຶກຊ້ອມ. ນັບຕັ້ງແຕ່ວັນທີ 15 ພວກເຮົາກໍໄດ້ເຕົ້າໂຮມກຳລັງຢູ່ທີ່ວິທະຍາຄານນາຍທະຫານບົກ ເປັນຈຳນວນພົນຢູ່ 134 ສະຫາຍ. ໃນການຝຶກຊ້ອມ ພວກເຮົາກໍຈະຝຶກຊ້ອມສະຖານທີ່ຢູ່ທີ່ຜາມໄຊ. ການຝຶກຊ້ອມຂອງເຮົາຈະຝຶກຊ້ອມເປັນທັງເຊົ້າແລະແລງເນາະ. ສະຖານທີ່ຂອງພວກເຮົາກໍພັກເຊົາກໍຢູ່ທາງໂຮງຮຽນນາຍທະຫານບົກ. ທາງດ້ານຈຳນວນພົນຂອງເຮົາ, ທາງດ້ານກຳລັງຈິດໃຈ, ທາງອ້າຍນ້ອງຂອງພວກເຮົາກໍຖືວ່າກຽມພ້ອມ, ຖືວ່າມີຄວາມຫ້າວຫັນ ເອົາໃຈໃສ່ຝຶກຊ້ອມຕໍ່ໜ້າທີ່ວຽກງານ, ຖືວ່າເຮັດສຸດກົກສຸດປາຍ, ເຖິງວ່າຊິແດດຊິຮ້ອນ, ແຕ່ວ່າພວກເຮົາກໍໄດ້ເອົາໃຈໃສ່ບຸກບືນຫ້າວຫັນ ເຮັດໃຫ້ໄດ້ຕາມທິດທາງແຜນການຂອງຂັ້ນເທິງວາງອອກໃຫ້ໄດ້ 100 ສ່ວນ 100. ເຈົ້າ ແລະ ໃນເວລາທີ່ພວກເຮົາເຂົ້າມາກະກຽມໃນການສວນສະໜາມໃນຄັ້ງນີ້, ເຮົາໄດ້ເນັ້ນໜັກໃຫ້ກັບອ້າຍນ້ອງໄດ້ປະຕິບັດລະບຽບແນວໃດແດ່ ເພື່ອໃຫ້ການກະກຽມຄວາມພ້ອມເດີນສວນສະໜາມຄັ້ງນີ້ອອກມາໄດ້ຮັບຜົນສຳເລັດ 100 ສ່ວນ 100? ເຈົ້າ, ອັນນີ້ຖືວ່າພວກເຮົາໃນນາມຄູຝຶກເນາະ ກໍໄດ້ກະກຽມເຮັດ ຖືວ່າແນະນຳອ້າຍນ້ອງ ບັນຫາທີໜຶ່ງເນາະ ກ່ຽວກັບບັນຫາດ້ານສຸຂະພາບເນາະ ແນະນຳໃຫ້ແຕ່ລະຄົນແຕ່ລະສະຫາຍ ເພື່ອໃຫ້ຮັກສາສຸຂະພາບໃຫ້ມັນຮ້ອຍເນາະ. ອັນນີ້ບັນຫາທີສອງເນາະ ແນະນຳໃຫ້ອ້າຍນ້ອງ ແຕ່ວ່າການໄປການມາເນາະ ແຕ່ວ່າໃຫ້ລະມັດລະວັງເນາະ ຕໍ່ກົດລະບຽບຂອງກອງທັບທີ່ວາງອອກເນາະ. ແຕ່ເຮົາເມື່ອໄດ້ຮັບຄຳສັ່ງ ກໍຄືວິທະຍາຄານນາຍທະຫານບົກ ກົມມະດຳຂອງພວກເຮົາ, ພວກເຮົາໄດ້ກະກຽມ ໜຶ່ງ ກະກຽມບຸກຄະລາກອນ, ເອົາພະນັກງານນັກຮົບທີ່ໄດ້ມາດຕະຖານ, ລວງສູງເນາະ, ສຸຂະພາບແຂງແຮງ ເພື່ອກະກຽມເຂົ້າກ້ອນສວນສະໜາມຂອງພວກເຮົາ. ການຫັດແອບຂອງພວກເຮົາ, ເຮົາຈະໄດ້ຫັດແອບເປັນບຸກຄົນ, ເປັນແຖວ, ເຄື່ອນທີ່ຊ້າ, ຄົງທີ່, ແຂນ ແລະ ຂາ ໃສ່ອຸປະກອນຂອງພວກເຮົາ ຄືພວກສະຫາຍເຫັນໃນເບື້ອງຫຼັງຫັ້ນເນາະ. ພາຍຫຼັງໄດ້ມາດຕະຖານແຂນຂາໄດ້ແລ້ວ, ພວກເຮົາຈະໄດ້ຫັດແອບເປັນໜຶ່ງແຖວຕັ້ງ ເຄື່ອນທີ່ຊ້າ, ສາມແຖວຕັ້ງ ເຄື່ອນທີ່ຊ້າ, ຫົກແຖວຕັ້ງ ເຄື່ອນທີ່ຊ້າ, ແລ້ວມາຫັດແອບໜຶ່ງແຖວຂວາງ ເຄື່ອນທີ່ຊ້າ, ສາມແຖວຂວາງ ເຄື່ອນທີ່ຊ້າ, ຫົກແຖວຂວາງ ເຄື່ອນທີ່ຊ້າ. ດັ່ງນັ້ນ ເຮົາຈຶ່ງມາລວບລວມເຂົ້າເປັນກ້ອນ ຫັດແອບລວບລວມ. ອັນນັ້ນແມ່ນວິທີການຫັດແອບຂອງພວກເຮົາ. ແລ້ວຫຼັງຈາກທີ່ພວກເຮົາໄດ້ມີການກະກຽມ ແລະ ກະຝຶກຊ້ອມຫັດແອບມານີ້ ຈົນມາເຖິງປັດຈຸບັນນີ້ ສາມາດຕີລາຄາໄດ້ຈັກສ່ວນຮ້ອຍ? ເຈົ້າ, ພາຍຫຼັງຫັດແອບຕັ້ງແຕ່ເລີ່ມວັນທີ 10 ເດືອນ 9 ເປັນຕົ້ນມາເນາະ, ຜ່ານການຫັດແອບທັງເຊົ້າທັງແລງ, ພວກເຮົາເຫັນວ່າຕີລາຄາໄດ້ປະມານ 70 ສ່ວນຮ້ອຍ ສະເພາະດຽວນີ້ເນາະ. ແລະ ໃນຕໍ່ໜ້າເຮົາໄດ້ມີການຊີ້ນຳ ແລະ ກໍເນັ້ນໜັກໃຫ້ກັບອ້າຍນ້ອງເຮັດແນວໃດ ເພື່ອຈະໃຫ້ມັນບັນລຸເປົ້າໝາຍ ກໍຄືໄດ້ 100 ສ່ວນ 100 ທີ່ໄດ້ຄາດໝາຍເອົາໄວ້? ເຈົ້າ, ທິດທາງຂອງໄທເຮົາໃນຕໍ່ໜ້າ ຄູຝຶກ ແລະ ຄະນະຊີ້ນຳພວກເຮົາກໍໄດ້ມີແຜນການ ການຫັດແອບຊ້າ ແລະ ກໍປະກອບເປັນກ້ອນ. ດຽວນີ້ແມ່ນເຮົາສຸມໃສ່ການຫັດແອບເປັນກ້ອນ. ໜຶ່ງ ເພື່ອໄດ້ມາດຕະຖານລວງສູງຂອງຕີນເວລາເຕະ ເພື່ອໄດ້ 30 ຊັງຕີ, ແຂນ ເພື່ອໄດ້ມາດຕະຖານ, ໃບໜ້າເວລາສະວັດໜ້າ ເພື່ອໄດ້ຕາມມາດຕະຖານ 45 ອົງສາ. ກ່ຽວກັບຄວາມພ້ອມຂອງກ້ອນກຳລັງຂອງພວກເຮົາ, ກອງບັນຊາການທະຫານນະຄອນຫຼວງວຽງຈັນ ແມ່ນກົມກອງໜຶ່ງທີ່ໄດ້ຮັບການມອບໝາຍຈາກຂັ້ນເທິງ ໃຫ້ຮັບຜິດຊອບໜຶ່ງກ້ອນ ຄືກ້ອນກຳລັງກອງຫຼອນ ເປັນຕົວແທນໃຫ້ກຳລັງກອງຫຼອນທົ່ວປະເທດ. ພາຍ າຍຫຼັງທີ່ກອງບັນຊາການທະຫານນະຄອນຫຼວງວຽງຈັນໄດ້ຮັບຄຳສັ່ງຈາກຂັ້ນເທິງຄືແນວນັ້ນ, ຄະນະພັກ, ຄະນະກອງບັນຊາການໄດ້ພ້ອມກັນເຊື່ອມຊຶມ ແລະ ເປັນເອກະພາບແບ່ງປັນຄວາມຮັບຜິດຊອບໃນການຈັດຕັ້ງກຳລັງລົງຄັດເລືອກເອົາບຸກຄະລາກອນຈາກບັນດາກົມກອງທີ່ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ. ກ່ຽວກັບການຄັດເລືອກເອົາບຸກຄະລາກອນນີ້ ແມ່ນພວກເຮົາອີງໃສ່ມາດຖານເງື່ອນໄຂທີ່ຂັ້ນເທິງກຳນົດ ເປັນຕົ້ນ ຄວາມສູງ, ສຸຂະພາບແຂງແຮງ ແລະ ຜູ້ທີ່ມີພອນສະຫວັນທາງດ້ານວິຊາລະບຽບງົດງາມ.